ຢູ່ໆ ໄປເດ້. ໂອ້ ລູກໃຫຍ່ທຸກຄົນ. ຕິດໝໍ້ແລ້ວນະ. ສະບາຍດີທຸກຄົນຍາມເຊົ້າໆ ມື້ນີ້ເຮົາກະຢູ່ດົງນີ້ຄືເກົ່າ. ຕື່ນມາມື້ເຊົ້າ ອາກາດເຢັນຊ່ວງນີ້ ປາດໂທ້ ເມື່ອຄືນນີ້ນອນກະບໍ່ຈະໄດ້. ຫາດັງໄຟໜຶ້ງເຂົ້າ ແລ້ວກະໄປຫາຢາມເບັດແລ້ວບັດນີ້ ການຈະໄປຫາເຝິກນົກກົກໄຮ. ຍັງບໍ່ຕື່ນຢູ່ເດ້. ເຕັມ ບໍ່ໄດ້ກາງມຸ້ງເລີຍຄືນນີ້. ເຕັມມາຫຼາຍຄືນລະ. ເອົາ ອ້າຍເຫັນລະ ໄປຫາຢາມເບັດແລ້ວ ຊ່ອຍເຂົາໄປຫາຢາມເບັດກ່ອນ. ໄປຫາຢາມເບັດນະ ເພາະວ່າເບັດເຮົາຊື້ໄວ້ຂັບວາດນີ້ ຈັກຊິລົງນ້ຳໄດ້ຫຼືບໍ່ໄດ້ນະ ເພາະວ່າມັນໜາວເດ້. ນີ້ ເອົາຟອງໄປນຳພ້ອມ. ອັນນີ້ລະໄປເຊີໂທລະສັບ ຢ້ານເປະ ບາງບ່ອນນີ້ພຽງໂຫເລີຍໄດ໋ ນ້ຳນີ້ ແຕ່ວ່າເຮົາຢ້ານບໍ່ໄດ້ລົງເນາະບ່ອນນະ ເຮົາຊິເລາະແຄມເອົາ ເພາະວ່າມັນໜາວອີ່ຫຼີອີ່ຫຼໍ. ບ່ອນເຊີເບັດ ຫຼັງທຳອິດຂອງເຮົາຢູ່ຫັ້ນ. ຈະຊິຖືກຫຼືບໍ່ຖືກ? ໂອ້ ມັນກໍບໍ່ໄດ້ໜາວ ເພາະເລີຍໄດ້ລົງ. ໂອ້ ບໍ່ຮູ້ ບໍ່ຖືກຊ້ຳ. ບໍ່ ໄປພຸ້ນລະ. ຫຼັງແລກເພິ່ນຖືກປາຊິວ ເຮົາເລາະລົງພຸ້ນແລ້ວບັດນີ້. ປ້າ ນ້ຳຕອນນັ້ນນະ ເລິກເດ້ ຫ້ອຍເຮກໍເຫັນ ເຮົາເຫັນວານນີ້. ຖອດມາເລີຍ ນ້ຳມາເຍິງເທົ່ານີ້. ເຮົາຊິເອົາຄອງເພິ່ນນະ ເອົາຄອງເລີຍເດີ. ໂອ້ ຕົວໃຫຍ່ເຕີບໄດ໋. ຖອດ ຖອດ ຖອດໂລດ. ໂອ້ ບົກຕື່ເອີຍ ເອົາເສື້ອບົກຕື່ໄປຊື້ປາເຢ້ເລີຍ. ໄຂ ໄຂ ບໍ່ຫຼຸດເລີຍເນາະ ເອົາໄຂຄອງມາເຊີເນາະ. ກະຊິໄດ້ຢາມຕໍ່ແລ້ວມື້ນີ້ ບ່ອນນີ້ເລິກອີ່ຫຼີເລີຍ. ເອົາລົງວານນີ້ໂທມໂຫ ໄດ້ລອຍເອົາວານນີ້. ນີ້ ເບັດເຮົາເຊີຢູ່ນີ້ ຫຼຸດແລ້ວຫຼັງນີ້ນະ ກຽວຫຍ້າກະພັດຫຼຸດ. ເຊີເບັດແຖວນີ້ຮູ້ສຶກວ່າບໍ່ໝານນະ ຫາຢາມເບັດມາໄດ້ຫວ່າງແປດຫຼັງ ຍັງບໍ່ໄດ້ສັກໂຕ. ແຕ່ບ່າວມ່ອນກັບບ່າວສິນເພິ່ນໄດ້ຜູ້ລະໂຕແລ້ວ. ບ່າວມ່ອນເພິ່ນໄດ້ປາເສີມ ບ່າວສິນເພິ່ນໄດ້ເຢັນ ເຮົາລະເຊີຟາດນີ້ ເຮົາສອງຄົນລະເຊີຟາດນະ. ໂອ້ ນ້ຳຂຽວລຸ່ມໆ. ໂອ້ ຂ້ອຍເຊີຢູ່ນີ້ຫຼັງໜຶ່ງ ວານເຊີຫັ້ນຫຼັງໜຶ່ງ ລຸ້ນນຳກັນ. ເຢັນເດ້ ຍາມມື້ເຊົ້ານີ້ ປາດ ທາງນີ້ຖືກບໍ່? ເອົາ ໄປເສີມນະ ໄປເສີມໜ້ອຍຈັກໜຶ່ງ. ຫຼັງນັ້ນບໍ່ຖືກຊ້ຳ. ເຈັບໆ. ມານີ້ປາດຸກຖືກນະ ຕົກນ້ຳນະ. ນີ້ ອໍ ໂຕ ໃຫຍ່ປາດຸກໂຕນີ້ນະ. ອໍ ໂຕ ປາດຸກໃຫຍ່ຢູ່ພຸ້ນ. ເຊັດ ຢ່າຫຼຸດເດີນີ້ນະ. ມັນກິນປາຊິວຫັ້ນນະ ໂຫປາຊິວຂຶ້ນມາຢູ່ແຕ່ໂຫເບັດນີ້ນະ. ຫັ້ນນະ ປາດຸກຫັ້ນນະ ໂຫໂປລົກປົກ. ເມື່ອກີ້ນີ້ບ່າວສິນຫຼົບຢູ່ຫັ້ນ. ໂອ້ ລຳບາກ ມາຫາຢູ່ຫາກິນແທ້. ອໍ ຫັ້ນນະ ປາດຸກນະ ນະ. ມັນກິນປາຊິວນະ ປາຊິວນະຢູ່ແຕ່ຊາຍພີ້. ປາດຸກກໍກິນປາຊິວນະ. ເກາະໜ້ອຍດຽວນີ້ທຸກຄົນເອີຍ. ເຊັດ ເຮົາຊິຖ້າທີມງານເອົາຂອງມາກ່ອນ. ປາດຸກໃຫຍ່ ປາດຸກໃຫຍ່. ດຽວເຮົາຖ້າບ່າວສິນເອົາຂອງມາກ່ອນ ເຮົາຈັ່ງເອົາຂຶ້ນນະ. ໃຫຍ່ອີ່ຫຼີເນາະ. ໂອ້ ບ່າວແນດເອົາຂຶ້ນມາແລ້ວເດ້ບາດນີ້. ບ່າວສິນ ເອົາຂອງມາ ເອົາຂອງມາ ມັນຈະຫຼຸດແລ້ວ ມັນຫ້ອຍປະມັນ. ເອົາ ໂຕຈະເອົາຂຶ້ນແຕ່ນ້ຳເດ້. ເອົາ ຫຼຸດມາເລີຍ. ປັບບາດດຽວເລີຍ. ຢູ່ໆ ໆ ໄປເຊັດ. ໂອ້ ປາດຸກໃຫຍ່ທຸກຄົນ. ໃຈເຢັນ ໃຈເຢັນ ມັນໄປ. ເອົາ ຂອງ ຂອງເຕັງ ຂອງເຕັງ ຈ້ວງ ໄປລຽບຮ້ອຍ. ໂອ້ ເສຍດາຍ ໄປແລ້ວພີ່ນ້ອງເອີຍ. ບໍ່ໄດ້ຊ້ຳ ເຫັນຕໍ່ໜ້າຕໍ່ຕາ ແຕ່ມີໄດ້ເດ້ປາກະ. ໂອ້ຍ ໂອ້ ມັນເກາະໝິ່ນ ມັນເກາະໝິ່ນພຸ້ນນະ ບໍ່ຂາດເປັນຂອງເຮົານະ. ອັນພຸ້ນລະ ໜຸ່ມໆ ໃສ່ ເຮົາມາເບິ່ງເດ້ ລິບເຮົາເນີທຳພຸ້ນ. ປາດຸກ ໂອ້ ໂຕທີສອງນີ້ ຢູ່ເຈີ ໂຕທີໜຶ່ງເຮັດໄປ ເຮັດ ເອົາຂອງເລີຍບໍ່? ເມື່ອປົດຕະຕູບບໍ່ ຢ້ານມັນບໍ່ໄດ້ອີກ. ອໍ ເຊັດທຸກຄົນເອີຍ ມັນໜາວ. ຕອນນີ້ກະຢາມເບັດແລ້ວນະ ຈາກໜາວດິດໆເລີຍ. ນີ້ເບັດກະຜູ້ໜຶ່ງຊ່ຳນີ້ຊ່ຳນີ້ ແຕ່ບໍ່ໄດ້ປານະ. ນີ້ ບໍ່ໝານພີ່ນ້ອງ ບໍ່ໝານ ໄດ້ແຕ່ປາເຢັນໂຕໜຶ່ງກັບປາເສີມສາມສີ່ໂຕ ປາດຸກໂຕໜຶ່ງ. ໂຕໜຶ່ງເຮົາໄປເສຍ ປາດຸກໂຕມັນໃຫຍ່ນະ ໂຕມັນໃຫຍ່. ເຮົາຊິເມືອຫາເຮັດຢູ່ເຮັດກິນ ແລ້ວກະໄປເຝິກນົກກົກໄຮຕໍ່ມື້ນີ້. ມື້ວານນີ້ເຮົາເຫັນກົກໄຮ ເຮົາເຝິກແລ້ວມັນຄ່ຳກ່ອນ ແລ້ວມື້ນີ້ນະໄປເຝິກຕໍ່ອີກ. ຮູ້ສຶກວ່າບໍ່ລົມປານເລີຍມື້ນີ້ ວານນີ້ລົມລຳບາກຂຶ້ນເຝິກ. ອັນນີ້ອັນນັ້ນ ອັນນີ້ຕອນແລງ ລຸມປຸມປຸມ. ໂອ້ຍ ຫຼາຍເຕີບໄດ໋ເນາະ. ມັນກະໝານຢູ່ເດ້ ຊ່ຳນີ້ແຫຼະ ປາກະ ພໍໄດ້ຢູ່ໄດ້ກິນ. ເອົ້າ ຍັງຢູ່ເດີ ເສີມ ໄດ້ອ້ຽນໂຕໜຶ່ງ. ເອົາ ປາດຸກທັນໄດ້ໂປດບໍ່ເຢັນ. ເປັນໄດເລີຍ ໄດ້ຍ່າງ ໂຕໂຕໂນ່ໄປຍ່າງເລີຍ. ພໍໄດ້ກິນມື້ແລງນີ້ນະ. ພາເຮົາແບບນົກຍ່າງມາ. ຮະ? ຂາດ ໃຊ່ບໍ່? ກຳລັງປູກອອກ ແລ້ວກໍຍ່າງໄປນີ້. ຍ່າງໄປກິນມື້ແລງ. ໄດ້ເຫັນກົບຢູ່ເນາະ ຄຶກແລ້ວ. ເອົາມາບົກເລີຍ. ເຊີມາບົກກ່ອນນະ ຫາມາບົກເຊີ ພໍໄດ້ສູດຫອມໆ ຈັກໜ້ອຍ. ສູດມາບົກ ເຊີກໍຈະເປັນໄປແລ້ວ. ເຊີໝົດເນາະ. ນີ້ ບ່າວແນດຕຳເຂົ້າເບີ ເຊີອ່ອມເຢັນນຳນີ້. ຕົ້ມຫອມ. ສຸກລະ ສຸກລະ ຖອດທີນີ້ບໍ່ເຮີ້ຍ? ຖອດເລີຍ ຖອດໝົດເລີຍ. ເອົາໝົດເລີຍບໍ່? ເອີ. ຕິດໝໍ້ແລ້ວນະ. ຕາແຊບແທ້ເນາະ. ຫອມແທ້ເລີຍ. ເອົາປະ ຊີມກ່ອນ ຊີມກ່ອນ. ເປັນເລີຍ ຄັກໆ ຫອມເຂົ້າໄໝ້ເດ້. ໄປ ໄປນີ້ ໄປກິນຢູ່ຟ້ານ້ຳພຸ້ນເນາະ ໄປກິນຕາກແດດແລ້ວມັນໜາວ. ໂອ້ ການນີ້ ອັນຢູ່ກິນເຮົາກໍແລ້ວລະ. ອ້ອມປາເຢັນໃສ່ໝໍ້ໂປບ ປາດຕະ ຫຸ່ນຫຼາຍໆ ຄັກເລີຍ. ເຮົາຊິບໍ່ໄດ້ກິນຢູ່ບ່ອນພັກເຮົານະມື້ນີ້ນະ ເຮົາມາກິນຕາກແດດພີ້ ຫາກໍຂຶ້ນມາແຕ່ຢາມເບັດ ມັນໜາວ ກິນຕາກແດດນີ້ນະ ລົມພັດໂວຍໆ ຢູ່ຕາດານ. ຊີມເບິ່ງກ່ອນ. ຫອມເຂົ້າຄົວໂຫນໆ ເລີຍ. ມາ ກິນເຂົ້ານຳກັນບາດນີ້. ເອົາປາຂະເມັກກັບກ່ອນ. ມາເດີ ກິນເຂົ້ານຳກັນເດີ ມື້ນີ້ເດີ. ເພິ່ນກໍສາມຄົນ. ເອົາເຮີ້ຍ ເອົາປາຂະເມັກ. ໂອ້ ມາ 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 ເອົາລະໄດ໋ ສາຍແລ້ວ. ເອົາເຕັມ. ໄມ່ເດ້ ມັນບໍ່ຕິດ ມັນບໍ່ຫຼາຍອີກ. ເອົາເພື່ອນ ໄດ້ຫຼາຍຄຳແລ້ວ ເດີ ລໍນຳກັນ. ແຊບເດີທຸກຄົນ. ເຮົາຖ້າໃຫ້ປານີ້ແຫ້ງແລ້ວກະຊິໄດ້ໄປຫາເຝິກນົກກົກໄຮ່ນະ ເພາະວ່າເຮົາກິນເຂົ້າແລ້ວລະ. ໂອ້ ສອງຄົນເພິ່ນຍັງບໍ່ອີ່ມ ຂ້ອຍລະອີ່ມແລ້ວ. ຄົນ ສຳລັບຄລິບນີ້ກໍຊິໄດ້ຝາກໄວ້ສ່ຳນີ້ກ່ອນນະ ເຫັນແນວໃດກໍຕິດຕາມຄລິບຕໍ່ໄປນະ. ສຳລັບຄລິບນີ້ຂໍຂອບໃຈ.